ຖ້າສົມມຸດວ່າເຈົ້າຍັງຕ້ອງການໂອກາດຈາກຄົນອື່ນ ຫຼືວ່າເຈົ້າຍັງຕ້ອງການປະສົບຄວາມສຳເລັດ, ການແຕ່ງໂຕນີ້ແຫຼະເປັນອົງປະກອບອັນໜຶ່ງທີ່ຂາດບໍ່ໄດ້. ເຮົາພູມໃຈໃນຕົວເອງແລ້ວຫຼືຍັງ? ເຮົາເຮັດໃຫ້ຕົວເອງດູດີທີ່ສຸດຫຼືຍັງ? ຖ້າສົມມຸດເຮົາຍັງບໍ່ຈິງໃຈກັບຕົວເອງ ແລ້ວເຮົາຊິຫາຄວາມຈິງໃຈຈາກຄົນອື່ນໄດ້ຈັ່ງໃດ? 6 ປີກ່ອນເນາະ ທຸລະກິດດ້ານສູດ ຫຼື ເຄື່ອງແຟຊັນສະໄຕລ໌ ກໍມັນຍັງບໍ່ໄດ້ທີ່ເປັນທີ່ເປີດກວ້າງ, ແຕ່ມັນຄ້າຍໆກໍຄືດາບສອງຄົມ, ກໍຄົນທີ່ເຮົາມັກແຕ່ງໂຕ ກໍມີການໂອ້ລົມ ພົບປະສັງສັນກັນຢູ່ແລ້ວເນາະ. ເພິ່ນກໍຖາມວ່າ ເຈົ້າມາແຕ່ປະເທດໃດ? ອີ່ຫຍັງເຈົ້າຄືແຕ່ງໂຕງາມແທ້? ເພິ່ນກໍເດົາໆໄປເປັນປະເທດນັ້ນປະເທດນີ້ ແລ້ວເຮົາກໍຕອບວ່າ ຂ້ອຍມາຈາກລາວ. ຄຳຕອບທີ່ເຂົາເຈົ້າຕອບມາ ອູ້ ລາວ ລາວແມ່ນຫຍັງ? ສະນັ້ນລະ ຄວາມໃຝ່ຝັນຂອງແບຣນມູມອງຕອນນີ້ ມິມີຢາກໃຫ້ເປັນສື່ກາງທີ່ເຮັດໃຫ້ທົ່ວໂລກໄດ້ຮູ້ວ່າ ລາວແມ່ນຢູ່ຈຸດໃດ ສ່ວນໃດຂອງໂລກ ແລ້ວກະຢາກໃຫ້ຮູ້ວ່າຄົນລາວກໍມີຄວາມສາມາດ. ກ່ອນໜ້ານີ້ແມ່ນເຮົາຮຽນໝໍ, ແມ່ເປັນພະນັກງານບຳເໜັດເນາະ ແລ້ວກໍອອກມາເປີດຮ້ານຂາຍຢາ, ເຮົາກໍຢູ່ແບບນັ້ນມາແຕ່ນ້ອຍ. ສິ່ງໜຶ່ງທີ່ຈື່ໄດ້ເຮັດໃຫ້ເຮົາກ້າວມາເຮັດທຸລະກິດ ກໍມີມື້ໜຶ່ງພໍ່ເອີ້ນໄປລົມເນາະ, ມີສາມຄົນເນາະ, ມີນ້ອງສາວສອງຄົນ. ເຂົາບອກວ່າ ຖ້າພວກລູກເຕີບໃຫຍ່ຂຶ້ນໄປນະ ພວກລູກຢາກເປັນຫຍັງ ພວກລູກກໍເລືອກເອົາ. ອາຍຸພໍ່ຕອນນັ້ນປະມານ 50 ປາຍ, ຈົນມາຮອດ 50 ປາຍ ພໍ່ກໍຍັງເຮັດວຽກໃຫ້ລັດຢູ່. ຖາມວ່າເມື່ອຍບໍ່? ເມື່ອຍ, ແຕ່ວ່າໃນເມື່ອເຮົາເລືອກແລ້ວນະ ເຮົາກໍຕ້ອງເຮັດໃຫ້ມັນດີທີ່ສຸດ. ຖ້າສົມມຸດລູກຢາກເປັນນັກທຸລະກິດ ລູກກໍໄປຊອກຄ້າຂາຍເດີ້. ກໍເລີຍເຮັດໃຫ້ເຮົາຈື່ໃນໃຈວ່າ ເຮັດທຸລະກິດກໍໜ້າຈະເປັນຄຳຕອບຂອງເຮົາໄດ້. ຄິດນ້ອຍໃຈໜ້ອຍໜຶ່ງ, ສັ່ງລູກມາແລ້ວລູກບໍ່ຊ່ອຍກໍບໍ່ເປັນຫຍັງ, ລູກຕ້ອງເຮັດຕາມຄວາມຝັນລູກ, ລູກມັກອັນໃດໃຫ້ລູກເຮັດ. ຕອນເດັກໆ ອ້າຍໄກ່ກໍຄວາມຝັນຂອງເດັກນ້ອຍເນາະ, ກໍນັ່ງຫຼິ້ນນຳກັນ, ກໍເອົາສະເຕ ເອົາຫຍັງມາຈ້ຳ ເຮັດຄືແບບວ່າເປັນໝໍ ເຮັດຫຍອກກັນ. ຕົ້ນແມ່ເຮັດຮ້ານຂາຍຢາ ເຮັດຄລີນິກ, ແມ່ເຮັດເລື້ອຍໆ, ຄິດວ່າອ້າຍໄກ່ຄືຢາກເຮັດນຳ. ຈົບແລ້ວກໍມາຊ່ອຍແມ່ປະມານປີ 2 ປີ, ແລ້ວໄກ່ກໍໄປເຮັດທຸລະກິດຂອງລາວ. ໄກ່ມັນຊິເປັນຄົນນິໄສແບບວ່າມັກຊ່ວຍເຫຼືອຄົນອື່ນ, ອັນທີ່ບໍ່ແມ່ນເລື່ອງກໍໄປຊ່ວຍ. ຕອນທີໜຶ່ງທີ່ຮູ້ຈັກກັນກໍຄິດວ່ານິໄສໄກ່ຫັ້ນນະເປັນນິໄສເວີເກີນໄປບໍ່? ເພາະວ່ານິໄສເຮົາເປັນຄົນທຳມະດາທີ່ບໍ່ໄດ້ຊ່ວຍເຫຼືອຄົນປານນັ້ນ. ສົມມຸດເຈີຄົນຖືກລົດຕຳປຸບເນາະ, ໄກ່ຈະຈອດລົດແລ້ວລົງໄປຊ່ວຍເລີຍ. ເຮົາກໍຫ້າມ ກໍເອົາ ຊິໄປຊ່ວຍເຂົາເຈົ້າເຮັດຫຍັງ? ມັນບໍ່ແມ່ນເລື່ອງຂອງເຮົາ. ເຮົາຫຼືວ່າປອມ ຫຼືວ່າແທ້? ແລ້ວກໍຫຼັງຈາກນັ້ນ ແລ້ວກໍເຫັນເລື້ອຍໆ ເລື້ອຍໆ ມາຕະຫຼອດ. ເກີດຢູ່ໃນຄອບຄົວທີ່ເປັນຊາວຄ້າຂາຍ, ຄືເຮົາເຫັນທຸກກ້າວຍ່າງຂອງພໍ່ກັບແມ່ນຳກັນ. ເພາະແຕ່ກ່ອນຂາຍເຄື່ອງຢູ່ຕະຫຼາດຂົວດິນ, ກໍຊິມີໄຟໄໝ້ບໍ, ຄືເຫຼືອເປັນສູນ, ກໍເຫຼືອແຄ່ຢູ່ບ້ານ, ແຕ່ຮ້ານຫຍັງທຸກຢ່າງຄືໄປໝົດ. ແລ້ວພໍ່ແມ່ກໍເລີ່ມຕົ້ນໃໝ່ຕະຫຼອດ. ເຫດການແບບນັ້ນມັນເກີດຂຶ້ນຮອດສາມເທື່ອ, ຊຶ່ງເຮົາກໍຢູ່ໃນທຸກຊ່ວງເວລາຂອງພໍ່ແມ່, ແລ້ວກໍເຫັນວ່າເພິ່ນບໍ່ເຄີຍທໍ້. ໄດ້ຈື່ຄຳສອນທີ່ພໍ່ເຄີຍເວົ້າ, ບໍ່ມີທີ່ອີ່ຫຍັງທີ່ເຮົາເຮັດບໍ່ໄດ້ ຖ້າເຮົາຕັ້ງໃຈ ແລະ ລົງມືເຮັດ. ແມ່ນວ່າເຮົາຊິແບບລົ້ມ ຫຼືວ່າເຮົາຊິເຈີສູນຈັກເທື່ອ ນັບໜຶ່ງຈັກເທື່ອ, ເຮົາກໍຕ້ອງສູ້, ເພາະວ່ານີ້ມັນແມ່ນຊີວິດຈິງ, ບໍ່ແມ່ນໃນໜັງ. ເວລາໄປໂຮງຮຽນບໍ່ມີເວລາຫຼິ້ນ, ເຮົາກໍບໍ່ມີເວລາ. ພໍ່ຈະໄປສົ່ງທຸກຕອນເຊົ້າ, ແລ້ວກໍ 12 ໂມງຍັງພໍ່ກໍຈະໄປຖ້າຮັບ. ເຮັດຈັ່ງຊີ້ຈົນຮອດ 4 ໂມງຍັງພໍ່ກໍໄປຮັບ. ເລີກມາແມ່ນວາງກະເປົານັກຮຽນ ແລ້ວກໍແມ່ນຂາຍເຄື່ອງ ຂາຍເຄື່ອງເລີຍ, ລ້າງມື ຂາຍເຄື່ອງ ໂອໂຕ້ເລີຍ ແບບນັ້ນຄູ່ມື້ ຄູ່ມື້ເລີຍ. ຈາກເດັກນ້ອຍທຳມະດາ ແລ້ວກໍກ້າວຂຶ້ນມາຢູ່ຈຸດນີ້ເນາະ. ມັນໃຫຍ່ຂຶ້ນຫຼາຍ ໃຫຍ່ຂຶ້ນກ່ອນພໍ່ແມ່ອີກ, ຈະກ້າວໃຫ້ແມ່ເຫັນຫັ້ນນະ. ເຂົາຈະກ້າເຮັດກ້າທຳຫຼາຍກວ່າເຮົາ. ມິມີເປັນຄົນຕົງ, ເປັນຄົນໃຈດີ, ເວົ້າປົກ, ບໍ່ເສແສງ, ຫວັງດີກັບຄົນລອບຂ້າງໝົດທຸກຄົນ, ໃຫ້ຄວາມຈິງໃຈຄືໄກ່. ສອງຄົນເຂົາເຈົ້າຄືກັນເລີຍ, ໃຫ້ຄວາມຈິງໃຈໝົດຕ່າງ, ແຕ່ວ່າຄົນໜຶ່ງອາລົມຮ້ອນ, ຄົນໜຶ່ງອາລົມເຢັນ, ເຂົາເຈົ້າໃຈດີຄືກັນ, ໃສ່ໃຈທຸກລາຍລະອຽດ, ລົງດີເທວທຸກຢ່າງເລີຍ. ແຕ່ກ່ອນມັນຈະບໍ່ມີເພຈ, ເພຈຈະບໍ່ດັງ, ກໍໃຊ້ເຟສບຸກສ່ວນໂຕເລີຍເປັນເຄື່ອງມື. ແລະ ຄ່ອນຂ້າງທີ່ວ່າເຟສບຸກໂຕນັ້ນເຮົາກະມີຄົນຕິດຕາມຫຼາຍ. ເວລາໃດທີ່ເຮົານຸ່ງເຄື່ອງແມັດກັນຫັ້ນນະ, ຄົນຕິດຕາມເຮົາເພີ່ມຂຶ້ນ, ແບບບາງຮູບທີ່ວ່າຮູບຄູ່ກັນເປັນພັນຊີ້ນະ, ພັນໃນສະໄໝກ່ອນຄືຫຼາຍອີ່ຫຼີ. ກໍເລີຍຄິດວ່າຕ້ອງຂາຍກ່ຽວກັບເສື້ອຜ້າ, ກໍເລີ່ມສຶກສາ. ທຳອິດວ່າຢາກຂາຍເສື້ອຄູ່, ມາໄລ່ເບິ່ງລະມັນສູງເກີນໄປ, ກໍໄປສັ່ງເສື້ອເຊີດມາຂາຍ. ມັນກໍບໍ່ຄ່ອຍໄດ້ຂາຍດີປານໃດ, ແລ້ວກໍ ເອົ້າ ຄັນເສື້ອເຊີດແລ້ວມີຫຍັງຕໍ່ວະ? ຄັນໃສ່ເສື້ອເຊີດແລ້ວຕ້ອງໃສ່ຫຍັງອີກ? ແຕ່ວ່າໜ້າຈະແມ່ນສູດນັ້ນແຫຼະ. ຕອນທີໜຶ່ງໄກ່ປຶກສາວ່າ ໄກ່ຢາກເຮັດທຸລະກິດເສື້ອເຊີດກັບສູດໄປພ້ອມໆກັນ. ຕອນທຳອິດເຮົາຍັງບໍ່ມີທຶນຫຼາຍ, ເຮົາກໍເຮັດເຊີດໄປກ່ອນ, ແລ້ວຫຼັງຈາກນັ້ນລະມີທຶນ ເຮົາຈຶ່ງຄ່ອຍພັດທະນາໄປ. ແລ້ວຫຼັງຈາກນັ້ນມິມີກໍມາກັບໄກ່ຫັ້ນແຫຼະວ່າ ກໍເຮັດເຊີດໄປກໍໂອເຄຢູ່, ມັນຍັງຂາດຫຍັງຢູ່, ເລີຍວ່າເອົາສູດນຳ. ແລ້ວກໍຫຼັງຈາກນັ້ນລະກໍໄປເບິ່ງແຫຼ່ງ ສາມຄົນທີ່ຖາມກັນ ມາເບິ່ງວ່າ ແບບນີ້ບໍ່ມີຄົນໃສ່ໃນລາວ. ສູດມັນຍັງເປັນອັນທີ່ວ່າ ໄກໂຕສຳລັບຄົນລາວ. ສິ່ງທີ່ເຮົາຕໍ່ສູ້ທີ່ສຸດກໍການລອງໂຕ. ມີສອງຢ່າງ, ໜຶ່ງແມ່ນໃນເລື່ອງຂອງການບໍລິການ, ອັນທີສອງ ຄົນຍັງເຂົ້າໃຈວ່າການຕັດສູດແລ້ວຕ້ອງຕັດອອກມາແລ້ວຕ້ອງພໍດີເລີຍ. ແຕ່ທີ່ຈິງຕາມຫຼັກທົ່ວໄປໃນການຕັດຊຸດນະ ໂດຍສະເພາະຜູ້ຍິງແຮ່ງຕ້ອງໄດ້ລອງ ແຮ່ງຕ້ອງໄດ້ເກັບລາຍລະອຽດ. ມັນເຮັດໃຫ້ລູກຄ້າບໍ່ເຂົ້າໃຈວ່າ ໂອ້ຍ ຂ້ອຍໄປຕັດແພງບໍ່ງາມ ເປັນຫຍັງຂ້ອຍຕ້ອງມາລອງດຸແທ້ຊີ້ນະ. ໃນຄວາມເປັນຈິງກໍຄືຫຸ່ນຂອງຄົນເຮົາເນາະ ມັນຕ່າງກັນ. ສະນັ້ນລະການເກັບລາຍລະອຽດມັນກໍຊິແຕກຕ່າງ. ທີ່ຈິງເຮົາເຮັດນະ ມັນເພີ່ມຄວາມຫຍຸ້ງຍາກໃຫ້ເຮົາຊ້ຳໃນເລື່ອງຂອງການບໍລິການ, ແຕ່ວ່າສິ່ງທີ່ເຮົາຢືນຢັດຄືເຮົາຢາກໃຫ້ລູກຄ້າໄດ້ໃສ່ສູດທີ່ມີຄຸນນະພາບຢ່າງແທ້ຈິງ. ໃສ່ຊຸດແບຣນບູມອງນີ້ແມ່ນມັນເພີ່ມແບບເພີ່ມພະລັງ ແລ້ວກໍເພີ່ມຄວາມທີ່ວ່າແບບໝັ້ນໃຈຫຼາຍຂຶ້ນ ເດັ່ນຄືບໍ່ຄືຮ້ານອື່ນນະ. ຈາກໂຕຂ້ອຍເອງທີ່ວ່າຂ້ອຍເປັນຄົນຍາກເລືອກຮ້ານເລືອກຄົນ ເຄີຍລອງໄປຮ້ານອື່ນແລ້ວ ແຕ່ວ່າຈັ່ງໃດກໍຕ້ອງກັບມາຮ້ານນີ້ຄືເກົ່າ ແບບມີຄວາມສຸກ ແລ້ວກໍຕັດຊຸດໃດແລ້ວກໍບໍ່ເຄີຍຄິດເສຍດາຍເງິນເລີຍ ຮູ້ສຶກດີໃຈ. ສຳລັບເຮົາຄວາມຈິງໃຈ ມັນບໍ່ໄດ້ພຽງແຕ່ແບບວ່າບໍລິການດີ ເທກແຄດີ ຈົບໄປ ບໍ່ແມ່ນແຕ່ແບບວ່າສະແດງອອກຕໍ່ໜ້າຕໍ່ລູກຄ້າຢູ່ ແຕ່ມັນຄືຄິດຫຼັງຈາກທີ່ລູກຄ້າເອົາສູດກັບບ້ານແລ້ວອີກ. ຄ້າຍໆຂາຍລູກສາວໃຫ້ລູກຄ້າ. ຈາກເຮົາຢູ່ຮ້ານ 4x4 ເຮົາກໍມາຢູ່ 4x20 ຫຼັງຈາກ 4x20 ແລ້ວເຮົາກໍມາໄດ້ຮ້ານທີ່ມັນເປັນສາມຊັ້ນ ຈົນມາຮອດປັດຈຸບັນເຮົາຮູ້ສຶກວ່າມັນໜາແໜ້ນ ມັນບໍ່ສາມາດຮອງຮັບລູກຄ້າໄດ້. ເຮົາກໍຈະພະຍາຍາມຕໍ່ຍອດໄປເລື້ອຍໆ ອຳນວຍຄວາມສະດວກໃຫ້ລູກຄ້າເລື້ອຍໆ ຈົນກວ່າເຮົາຈະບໍ່ສາມາດເຮັດໄດ້. ມາວັນແລກກະເປັນຢ່າງທີ່ໝູ່ເວົ້າເລີຍ ເພິ່ນມີການຕ້ອນຮັບ ມີການບໍລິການ ເຈົ້າຕ້ອງໄປສະເຕຊັນໜຶ່ງກ່ອນ ສະຖານີທຳອິດຄືເຮັດອັນນີ້ ສະຖານີທີສອງຄືເຮັດອັນນີ້ ສະຖານີທີສາມຄືເຮັດອັນນີ້ ສະຖານີສຸດທ້າຍເຈົ້າໄປຈ່າຍເງິນ ແບບມີຂັ້ນຕອນຊັດເຈນ. ເຮົາກະປະທັບໃຈ ເຮັດໃຫ້ເຮົາໝັ້ນໃຈໄດ້ເລີຍວ່າ ເອີຍ ເຮົາໜ້າຈະໄດ້ສູດທີ່ມັນເຂົ້າກັບຕົວເຮົາ ເຮົາໜ້າຈະໄດ້ຜ້າທີ່ດີ ເຮົາໜ້າຈະໄດ້ສິ່ງທີ່ເຮົາຕາມຫາ. ສົມມຸດວ່າຫຸ່ນລູກຄ້າປ່ຽນເດ ຕຸ້ຍຂຶ້ນເດ ຈ່ອຍລົງເດ ແລ້ວເຮົາກໍຢາກໃຫ້ສູດຂອງເຮົາຫັ້ນນະ ຢູ່ກັບເຂົາເຈົ້າໄປດົນໆ ເຮົາກໍເລີຍເກີດເປັນບໍລິການການຂາຍສູດແປງຟຣີຕະຫຼອດການໃຊ້ງານ ເພາະວ່າເຮົາຊິໄດ້ເບິ່ງແຍງສູດທີ່ເຮົາເຮັດອອກໄປແລ້ວ ເຮົາຮັກມັນຊີ້ນະ ເຮົາກໍຢາກໃຫ້ຢູ່ກັບລູກຄ້າດົນໆ. ນິຍາມຂອງແຟຊັນເນາະ ມັນບໍ່ມີຂີດຈຳກັດ. ມັນບໍ່ໄດ້ໝາຍຄວາມວ່າເຮົາຕ້ອງເປັນແບບນັ້ນ ເຮົາຕ້ອງເປັນແບບນີ້ ຫຼືຕ້ອງທຳຕາມເທຣນ ຕາມກະແສຈຶ່ງງາມໄດ້ ຫຼືວ່າເຮົາຕ້ອງເປັນຄືຜູ້ນັ້ນ ຕ້ອງຂາວຄືຜູ້ນີ້ ຕ້ອງສູງຄືຜູ້ນັ້ນ ແຕ່ມັນເປັນສິ່ງທີ່ເຮົາຕ້ອງດຶງອອກມາຈາກຂ້າງໃນ ເປັນສິ່ງທີ່ເຮົາມັກແທ້ໆ ແລ້ວກໍເປັນໂຕຂອງຕົວເຮົາຫຼາຍກວ່າ. ທຣິບເກົາຫຼີແມ່ນອັນນັ້ນ ໄປກັນສາມຄົນ ຢາກໄປເຈີຫິມະ ແຕ່ວ່າ 40 ອົງສານີ້ບໍ່ມີທາງແນ່ນອນ. ໄດ້ ໂອ້ ເຮັດແນວໃດນໍ ເຄື່ອງມີແຕ່ເຄື່ອງກັນໜາວ. ເອີ ເຮົາລອງໄປຂໍຍ່າແມ່ສີເມືອງເບິ່ງ ລົງຍົນປຸບ ອາກາດກໍປ່ຽນເລີຍ ປະມານວ່ານຸ່ງເຄື່ອງໜາວໄດ້ຫັ້ນນະ. ແລ້ວກໍເກົາຫຼີກໍຈົນງົງວ່າ ປ້າ ພວກນີ້ມາ ແລ້ວກໍເປັນຫຍັງຄືນຸ່ງເຄື່ອງຈັດເຕັມ ແລ້ວເກົາຫຼີກໍຈົນຫຼຽວເບິ່ງເລີຍຫັ້ນນະ. ເຮົາກໍບໍ່ໄດ້ສົນໃຈຫຍັງກັບເກົາຫຼີ ເພາະວ່າເປັນຄົນໝັ້ນໃຈໃນຕົວເອງທັງສາມຄົນ. ແຕ່ວ່າໄປຫຼິ້ນແທ້ໆຫັ້ນແມ່ນປະມານ 4 ຫາ 5 ມື້ 7 ໂມງເຊົ້າຫາ 9 ໂມງແມ່ນຊຸດໜຶ່ງ 9 ໂມງຫາ 12 ໂມງຊຸດໜຶ່ງ 12 ໂມງຫາ 3 ໂມງອີກຊຸດໜຶ່ງ ແລ້ວກະຕອນແລງແລ້ວກະປ່ຽນໄປອີກຊຸດໜຶ່ງ. ແຕ່ລະຊຸດທີ່ເຮົາປ່ຽນຖ່າຍແມ່ນຕ້ອງໄດ້ຮູບແລ້ວ ແລ້ວເຮົາກໍຈຶ່ງປ່ຽນ. ການກ້າວໜ້າທຸກການເຄື່ອນໄຫວເນາະ ສຳລັບມູວະມອງ ເຮົາແນມເຫັນວ່າການແຕ່ງກາຍມັນຊ່ວຍໄດ້ແນ່ນອນໃນການທີ່ຈະເຮັດໃຫ້ຊີວິດທຸກຄົນປະສົບຜົນສຳເລັດ ທີ່ຈະເບິ່ງແຍງຕົວເອງ ຫຼືວ່າພັດທະນາຕົວເອງ ບໍ່ວ່າຈະເປັນທາງດ້ານໃດກໍຕາມທີ່ກ່ຽວກັບຕົວເອງ ໂດຍສະເພາະແມ່ນການແຕ່ງໂຕ ມັນເປັນອົງປະກອບໜຶ່ງທີ່ວ່າຊິເຮັດໃຫ້ເຮົາໄປສູ່ຄວາມສຳເລັດໄດ້. ເປົ້າໝາຍ ສິ່ງທີ່ມູວະມອງຫວັງທີ່ສຸດກໍຄືຢາກໃຫ້ລູກຄ້າໄດ້ສວມສູດທີ່ມີຄຸນນະພາບຢ່າງແທ້ຈິງ ແລະກໍເຂົ້າໃຈໃນອິລິຍາບົດຂອງສູດຢ່າງແທ້ຈິງ. ນັບໜຶ່ງທີ່ວ່າມື້ມີການຕັດສູດຈົນຮອດປັດຈຸບັນນີ້ 6 ປີຜ່ານມາ ແລ້ວກໍພັດທະນາບໍ່ຢຸດຢັ້ງ.